ລາພົ້ນຜ່ານ ຍາວນານກວ່າຫຼາຍສິບປີ. ສະບາຍດີ, ຂ້າພະເຈົ້າຊື່ອາຈານວາສະໜາເນາະ, ເປັນຜູ້ຊ່ວຍຟາມສັດປີກ. ຈຸດປະສົງຂອງຟາມເຮົາຫັ້ນແມ່ນເພື່ອ ໜຶ່ງ ກໍເພື່ອເປັນບ່ອນພາກປະຕິບັດຕົວຈິງ ແລະ ກໍບ່ອນຮຽນຮູ້ຂອງນັກສຶກສາ, ສອງ ເປັນບ່ອນສ້າງລາຍຮັບໃຫ້ແກ່ຟາມສັດປີກພາຍໃນວິທະຍາໄລ. ນັກສຶກສາສາມາດຮຽນຮູ້ຈາກຟາມຄື ເຕັກນິກການລ້ຽງສັດປີກ, ການດູແລຮັກສາ, ການປ້ອງກັນພະຍາດ, ການຜະລິດສັດປີກ, ທີ່ສຳຄັນຄືການຕະຫຼາດ. ຫຼັງຈາກນັກສຶກສາທີ່ຈົບການສຶກສາໄປແລ້ວ, ເຂົາເຈົ້າຍັງສາມາດນຳເອົາເຕັກນິກ ແລະ ວິຊາການຕ່າງໆ ໄປນຳໃຊ້ເຂົ້າໃນການລ້ຽງສັດປີກພາຍໃນທ້ອງຖິ່ນ ແລະ ຄອບຄົວຂອງໃຜລາວ. ນອກນັ້ນ, ເຂົາເຈົ້າຍັງສາມາດນຳເອົາຄວາມຮູ້ດັ່ງກ່າວໄປສ້າງເປັນຟາມທຸລະກິດຂະໜາດນ້ອຍໄດ້ດ້ວຍຕົວເອງ. ບັນຫາຕ່າງໆຢູ່ຟາມຂອງເຮົາຈະບໍ່ຄ່ອຍເກີດເນາະ, ເພາະວ່າພວກເຮົາກ່ອນຈະນຳສັດເຂົ້າຟາມ, ພວກເຮົາກໍໄດ້ມີການສັກຢາປ້ອງກັນພະຍາດກ່ອນຈະນຳເຂົ້າຟາມ. ມີຕ່າງປະເທດມານຳມີບໍ່? ແນວພັນເຮົານີ້ຈະບໍ່ໄດ້ນຳເຂົ້າຈາກຕ່າງປະເທດ, ຈະນຳມາຈາກທ້ອງຖິ່ນຂອງບ້ານເຮົານີ້. ຕົວຢ່າງວ່າ ຈະນຳມາຈາກ ຕົວຢ່າງວ່າສັດ ສັດສາຍພັນ ວ່າໄກ່ພັນ ໄກ່ສາມສາຍເລືອດເນາະ ຫຼືວ່າໄກ່ເອຢິບ ຈະນຳມາຈາກໜອງແຕງ ຢູ່ນະຄອນຫຼວງວຽງຈັນ. ໂອເຄ. ເຮົານີ້ຕິດຕໍ່ທາງໃດໄດ້? ຖ້າພາກສ່ວນໃດ ຫຼືວ່າທ່ານໃດຫາກສົນໃຈຢາກຈະຊື້ສັດປີກໄປເປັນພໍ່ແມ່ພັນ ຫຼືວ່າໄປຈຳໜ່າຍ ກໍຕິດຕໍ່ໄດ້ມາທາງວິທະຍາໄລຂອງພວກເຮົາ ຫຼືຈະຕິດຕໍ່ໂດຍກົງມາທີ່ຟາມຂອງພວກເຮົາ ຄືເບີໂທລະສັບຂ້າງລຸ່ມ. ຂ້າພະເຈົ້າ ເວລາພົ້ນຜ່ານ ຍາວນານກວ່າຫຼາຍສິບປີ, ກະເສດແຫ່ງນີ້ເຮົາໄດ້ມີໃບໜ້າອັນໃໝ່, ພາຍໃຕ້ການນຳ ຄູອາຈານສະຫຼາດສ່ອງໃສ, ສະຖາບັນພວກເຮົາຈຶ່ງໄດ້ຮຸ່ງເຮືອງໃສ, ຊື່ສຽງໂດ່ງດັງ. ກະເສດປາກເຊືອງ.